ສອງສາມມື້ຄືນຫຼັງນີ້ແມ ຝັນຢູ່ບໍ່? ຝັນດີຝັນຫຍັງຢູ່ບໍ່? ສາວຫວີຝັນຢູ່ບໍ່? ບໍ່. ຄືວ່າ ຕູ້ເດ້ ຝັນບໍ່? ກໍບໍ່ໄດ້ຝັນຫຍັງ. ແມ່ນບໍ່? ແມ່ນເດີວ່າ ຝັນວ່າອາຈານລາວມາຢູ່ພີ້. ແມ່ນບໍ່? ລາວຝັນຕະຫຼອດໄດ້ວ່າ ແມ່ຝັນວ່າເຫັນນ້າບ່າວມາພີ້. ຝັນເຫັນນ້າບ່າວບໍ່? ແມ່ນ ຝັນວ່າທີມງານມາພີ້ແຫຼະ. ຝັນແບບວ່າ ໂອ້ ມັນກໍເປັນເລື່ອງປົກກະຕິແລ້ວນະ ທີມງານມາກໍ ມັນກໍຕ້ອງມາຢູ່ແລ້ວ. ຝັນເມື່ອວານນີ້ກໍເຫັນແຕ່ນ້າບ່າວເນາະ. ອໍ ກໍຄືໃນຄວາມຝັນນະ ເຈົ້າເຫັນແຕ່ຂ້ອຍ. ໂດຍ. ກໍຄືຢູ່ເດ້ເນາະ. ຝັນວ່າທີມງານນ້າບ່າວກໍຢູ່ບ້ານ ແຕ່ວ່າມື້ວານນີ້ຝັນແຕ່ນ້າບ່າວ. ໂອ້ຍ ເຫັນແຕ່ນ້າບ່າວ ນ້າບ່າວເວົ້າຫຍັງກັບເຈົ້າ? ເອົ້າ ເຈົ້າຝັນ ບໍ່ໄດ້ເວົ້າຫຍັງ ແຕ່ວ່າເຫັນແຕ່ມາຢູ່ພີ້ບໍ່? ໂດຍ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີ ພີ່ນ້ອງເດີເນາະ. ມາພົບມາພໍ້ກັນກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄືມື້ນີ້ພີ່ນ້ອງເນາະ ເຮົາກໍມີຂ່າວດີຂ່າວໃຫຍ່ເນາະ ພີ່ນ້ອງເອີຍເນາະ ມາເຊີໄພຣສ໌ທາງຄອບຄົວນ້ອງແຕງຈິງ ພີ່ນ້ອງເອີຍເນາະ. ຕອນນີ້ນະ ງົບສ້າງບ້ານນ້ອງເພິ່ນມາຄົບເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ທາງເຮົາກະ ໂອ້ຍ ດີໃຈນຳນ້ອງເພິ່ນຫຼາຍໆເນາະ ທີ່ເພິ່ນໄດ້ເນາະ ໄດ້ເງິນໄດ້ຫຍັງມາຈ້າງຄ່າສ້າງ ພີ່ນ້ອງເອີຍເນາະ. ພໍດີວ່າທາງຜູ້ໃຫຍ່ໃຈດີ ທາງອ້າຍນ້ອຍແຫຼະ ພີ່ນ້ອງເນາະ ພ້ອມດ້ວຍທີມງານເພິ່ນເນາະ ເພິ່ນກໍໄດ້ຝາກເງິນມາຄົບແລ້ວ ພີ່ນ້ອງເອີຍເນາະ. ຄ່າຊຸງຄ່າສ້າງ ແລະກະຄ່າອຸປະກອນເຮັດເຮືອນນ້ອງແຕງຈິງນັ້ນແຫຼະ ກໍຄືແບບເຮັດແລ້ວເບິດເລີຍໄດ໋ ພີ່ນ້ອງເອີຍເນາະ. ປາດໂທ້ ພີ່ນ້ອງເອີຍເນາະ ກໍດີມຸກດີໃຈນຳເພິ່ນຫຼາຍໆເນາະ. ກ່ອນອື່ນກໍຕ້ອງຂໍຂອບຄຸນເດີ ທາງອ້າຍນ້ອຍພ້ອມດ້ວຍທີມງານເດີອ້າຍເດີເນາະ ທີ່ຊົດຊ່ວຍທາງຄອບຄົວນ້ອງແຕງຈິງ ຫຼືວ່າຄອບຄົວອັນພໍ່ນ້ອຍມາເນາະ. ກໍຂໍໃຫ້ອ້າຍ ແລະ ທີມງານຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າເຈົ້າຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນຈະເລີນເດີເນາະ. ພ້ອມດ້ວຍທີມງານເນາະ ຂໍໃຫ້ເຈີແຕ່ສິ່ງດີໆເນາະ ປີໃໝ່ຟ້າໃໝ່ແຫຼະເນາະ ພີ່ນ້ອງເອີຍເນາະ. ກໍເຂົ້າໄປຫາເພິ່ນກ່ອນເນາະ ວ່າເພິ່ນຊິດີໃຈສ່ຳໃດເນາະ ເພາະວ່າເຮົາຍັງບໍ່ໄດ້ບອກເພິ່ນ ກໍຄືແບບຊິເຊີໄພຣສ໌ມື້ນີ້ເລີຍເດ້ ພີ່ນ້ອງເອີຍເນາະ. ຜູ້ຊຸມເພິ່ນພາກັນນັ່ງເຊົາເມື່ອຍຢູ່ ພີ່ນ້ອງເອີຍເນາະ. ໄປ ດຽວເຂົ້າມານຳກັນ ໃຫ້ນ້ອງລ້ຽງເພິ່ນເປັນມືກ້ອງໃຫ້ຄືເກົ່າ ແລ້ວຈະເພີ່ມປາກເດີຫຼ້າເດີ. ໄປ ລົດບໍ່ມີແລ້ວ ພີ່ນ້ອງເອີຍເນາະ. ປາດໂທ້ ຮ້ອນ ພີ່ນ້ອງເອີຍ ບໍ່ຢາກຄິດສະພາບເລີຍເນາະ. ຊ່ວງນີ້ອາກາດແບບສົງການເດ້ ເດືອນເມສາເດ້ ພີ່ນ້ອງເອີຍ. ໂອ້ ອ້າວ ສະບາຍດີ ສະບາຍດີ ສະບາຍດີ. ໂອ້ ສະບາຍດີປີໃໝ່ເດີ. ສະບາຍດີປີໃໝ່. ໂອ້ຍ ຮະ ພ້າວນຳວຽກ. ໄປນັ່ງພຸ້ນກໍໄດ້ປະ. ສາວຫວີ ສາວຫວີໄປນັ່ງພຸ້ນ ນ້ອງລ້ຽງໄປ ເອີຍ ບໍ່ແມ່ນ ນ້ອງແຕງຈິງ. ມີແຕ່ຢາກເວົ້ານ້ອງລ້ຽງ ນ້ອງລ້ຽງເປັນມືກ້ອງໃຫ້ເນາະ. ໂອ້ໂທ້ ອາກາດຮ້ອນແຮງເນາະ. ໂອ້ ຂະໜາດ ມານັ່ງພີ້ ໃກ້ໆພໍ່ພີ້. ເອົາ ຂໍອະນຸຍາດແດ່ເດີ. ນັ່ງໃກ້ໆກັນ ນັ່ງໃກ້ໆກັນ. ໂອ້ຍ ຢູ່ກ້ອງນະ. ເປັນໃດ ຢູ່ດີມີແຮງຢູ່ບໍ່? ຫ້າມື້ເນາະ ບໍ່ໄດ້ພໍ້ກັນເນາະ. ເຈົ້າລົງມາແຕ່ມື້ໃດ? ມາແຕ່ມື້ວັນພະຫັດ. ວັນພະຫັດເນາະ ວັນພະຫັດ. ມື້ນີ້ວັນຫຍັງ? ມື້ນີ້ວັນພຸດ. ວັນພຸດ ພະຫັດກ່ອນໆພຸ້ນບໍ່? ແມ່ນ. ອໍ ເພາະວ່າເຮົາເມືອວັນທີ 9 ເນາະ ຕູ້ເນາະ ເຮົາເມືອເນາະ. ແມ່ນ ຈະເມືອກ່ອນ. ເຮົາເມືອວັນທີ 9 ທີ 9. ອໍ ກໍມື້ດຽວກັນກັບມື້ຂ້ອຍເມືອຕິ? ແມ່ນ. ວັນທີ 9 ເນາະ. ແມ່ນ. ເຂົ້າໂຮງຮຽນມື້ໃດແຕງຈິງ? ວັນທີ 20. ວັນທີ 20 ວັນຈັນເນາະ. ວັນຈັນພໍດີເລີຍ ພີ່ນ້ອງເອີຍເນາະ. ສົງການໄປຫົດນ້ຳຢູ່ໃສ? ໄປສົງພະຢູ່ໃສ? ໄປມາແລ້ວບໍ່? ໄປກັບສາວລາວຢູ່ແລ້ວ. ໄປຊາຍແດນບໍ່? ມີວັດດຽວຢູ່ນີ້ແຫຼະ ພີ່ນ້ອງເອີຍ ກໍຄືບ້ານຊາຍແດນນີ້ແຫຼະເນາະ. ໄປບ້ານດົງແດ່. ວັດກະດັບ ບ້ານດົງກໍມີເນາະ. ແມ່ນ. ບ້ານດົງກໍມີ ແລ້ວກໍບ້ານກະດັບໃນ ພີ່ນ້ອງເອີຍເນາະ ແລ້ວກໍບ້ານແກ້ງຢາງເນາະ. ບໍ່ຮອດເກົ້າວັດເນາະ. ກະແນມເກົ້າວັດຕ້ອງພຸ້ນ ແລ່ນໄປເຊໂປນພຸ້ນ ພີ່ນ້ອງເອີຍເນາະ. ຫົກວັດ ຕ້ອງເລາະໆໆໄປພຸ້ນເນາະ. ນ້າບ່າວກໍບໍ່ໄດ້ໄປສົ່ງຄືກັນ ປີນີ້ບໍ່ມີລົດ ມັນຮ້ອນ ວ່າຊິພາລູກພາເມຍໄປ ກໍຄືແບບຂີ່ລົດຈັກແຫຼະ ແບບມັນບໍ່ໄຫວ ພີ່ນ້ອງເອີຍເນາະ ເພາະວ່າອາກາດ ແມ່ນໆ ເອື້ອຍເອີຍ ກໍເລີຍບໍ່ໄດ້ພາ ຄືເປື້ອນແທ້ລູກ ບໍ່ອາບນ້ຳ ບໍ່ໄດ້ພາຄອບຄົວໄປ ໂອ້ຍ ມີແຕ່ໄປຫົດສົງພະຢູ່ໃນເຮືອນນັ້ນແຫຼະ ພໍ່ແມ່ຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ວ່າຢູ່ພີ້ເຮັດຢູ່ບໍ່? ບໍ່ໄດ້ເຮັດຫຍັງ ບໍ່ໄດ້ສົງບໍ່? ບໍ່ໄດ້ສົງໃຫ້ພໍ່ໃຫ້ແມ່ບໍ່? ອ້າວ ເອົາດອກຄູນມາ ແລ້ວກໍເຮັດຂີ້ໝິ່ນ ແລ້ວກໍໃສ່ນ້ຳອົບນ້ຳຫອມ ແລ້ວກໍມານີ້ແຫຼະ ຫົດສົງເພິ່ນເນາະ. ເຮັດເປັນຢູ່ບໍ່? ບໍ່ເຄີຍເຮັດບໍ່? ນ້າບ່າວເຮັດທຸກປີ ນ້າບ່າວເມືອ ແລ້ວກະວັນທີ 13 ເມື່ອວານນີ້ວັນທີ 14 ວັນທີ 13 ເຮັດ ພີ່ນ້ອງເອີຍເນາະ. ວັນທີ 14 ບໍ່ໄດ້ໄປໃສ ເມື່ອວານນີ້ນອນຢູ່ເຮືອນເບິດມື້ ເພາະວ່າເຮົາຊິເດີນທາງເດ້ ກໍເລີຍບໍ່ໄດ້ໄປໃສ ພີ່ນ້ອງເອີຍ. ພັກຜ່ອນຢູ່ເຮືອນຢູ່ຊານເນາະ. ຊ່ວງປີໃໝ່ເນາະ ເພິ່ນກະຢູ່ເຮືອນຢູ່ຊານນັ້ນແຫຼະ ພີ່ນ້ອງ. ບາງຄົນເພິ່ນກະມາແຕ່ໄທ ມາແຕ່ຫຍັງ ເພິ່ນກະກິນລ້ຽງຢູ່ເຮືອນ ບາງທີກະຜູກແຂນ ຜູກແຂນຜູກຫຍັງປີໃໝ່ ພີ່ນ້ອງເອີຍ. ແຕ່ຕູ້ນ້ອຍບໍ່ໄດ້ພາລູກພາເຕົ້າເມືອສະຫວັນບໍ່ຕູ້? ບໍ່ໄດ້ເມືອ ມັນຄ່າໃຊ້ຈ່າຍມັນເປືອງເນາະ ເປືອງ ຄ່າລົດໄວ້ ມື້ນັ້ນ ອີນາງຢາກຂໍເມືອນຳສະຫວັນຫຼິ້ນ ວ່າ ໂອ້ຍ ຄ່າລົດ 300,000 ແລ້ວດຽວນີ້ ແຮງຂຶ້ນ ຈາກບ້ານກະດັບໄປສະຫວັນນີ້ນະ ມື້ນັ້ນເຂົາມາເມືອ 300,000 ມື້ນັ້ນເຂົາເມືອ 250,000 ເດ້. ມັນນ້ຳມັນມັນແພງເນາະ ຂຶ້ນຄູ່ມື້ ຂຶ້ນຖ້ຽວເລີຍ ເຂົາວ່າ 200,000 ມື້ຂ້ອຍເມືອ 200,000 ກັບມາໄປອີກບັດນີ້ 250,000 ບັດນີ້ ພີ່ນ້ອງເອີຍ ເພິ່ນວ່າຖ້ຽວໜ້ານີ້ ຖ້ຽວນີ້ແຫຼະ 300,000 ແລ້ວ ເພິ່ນວ່າໄດ້ປະກາດ. ໂພດໂພເນາະ ແພງແຮງເນາະ 300,000 ລະຍອມເລີຍ ໄປກັບ 600,000 ກຳໄລໄກ່ຍັງບໍ່ໄດ້. ໂອ້ ບໍ່ໄຫວ ບໍ່ໄຫວບັດນີ້ເນາະ ຊື້ໄກ່ໄດ້ 10 ໂຕ ກຳໄລໄດ້ 400,000. ບໍ່ ມື້ນັ້ນເຮົາໄດ້ລົມກ່ຽວກັບຕົ້ນເສົາຢູ່ບໍ່ ເຮືອນເຈົ້ານີ້ ຕົ້ນເສົາເຂົາເຈົ້າຊິແຕ່ງໃຫ້ຢູ່ບໍ່ ສາມຕົ້ນ ຕົ້ນສາມຕົ້ນນະ. ແຕ່ງແລ້ວ ເລື່ອງແຕ່ງ ແຕ່ງ ເນາະ ຕ້ອງ ເຮົາຊິຖາມເພິ່ນອີກເທື່ອໜຶ່ງວ່າ ແມ່ນ ວ່າໃນລາຄາ 25 ລ້ານນີ້ ມັນຊິແຕ່ງໃຫ້ຢູ່ບໍ່ ພີ່ນ້ອງເອີຍເນາະ. ຕ້ອງໃຫ້ເພິ່ນຫຼຸດແລ້ວ ເຮົາຊື້ດິນຈີ່ຕື່ມເດ້. ແມ່ນ ດິນຈີ່ກໍຂອງເຮົາຢູ່ແລ້ວ ເຮົາຕ້ອງມາລົມໃໝ່ກັບເພິ່ນເນາະ. ຝັນຫຍັງຢູ່ບໍ່? ມີຝັນແບບກ່ຽວກັບນັ້ນກັບນີ້ຢູ່ບໍ່? ຕອນກ່ອນໜ້ານັ້ນ ສອງສາມມື້ຄືນຫຼັງນີ້ແມ ຝັນຢູ່ບໍ່? ຝັນດີຝັນຫຍັງຢູ່ບໍ່? ສາວຫວີຝັນຢູ່ບໍ່? ຄືວ່າ ຕູ້ເດ້ ຝັນບໍ່? ກໍບໍ່ໄດ້ຝັນຫຍັງ. ບໍ່ຝັນຫຍັງເລີຍແລ້ວ ໄປແລ້ວຂ້ອຍ ໄປແລ້ວ ບໍ່ຝັນຫຍັງເລີຍເນາະ. ແລ້ວວ່າຝັນ ຍິນຂ່າວຢູ່ອັນນັ້ນ ເພິ່ນວ່າຖ້າອາຈານລາວມາກ່ອນເດີ ເພິ່ນວ່າ. ໃຜເວົ້າຖ້າອາຈານລາວ? ຮະ? ໃຜເວົ້າຖ້າອາຈານລາວ? ໃຜເວົ້າ? ໃຜເວົ້າ? ຢ້ານວ່າຟັງເບິ່ງອາຈານລາວກ່ອນເດີ ວ່າພຸ້ນແຫຼະ. ໂອ້ ຄືກັນເລີຍເນາະ. ອໍ ແມ່ນບໍ່? ກ່ອນທີ່ອາຈານລາວຊິເມືອນີ້ ຝັນວ່າອາຈານລາວມາຢູ່ພີ້. ແມ່ນບໍ່? ຝັນຕະຫຼອດໄດ້ວ່າ ແມ່ຝັນວ່າເຫັນນ້າບ່າວມາພີ້. ຝັນເຫັນນ້າບ່າວບໍ່? ແມ່ນ ຝັນວ່າຖືທີມງານມາພີ້ແຫຼະ. ຝັນແບບວ່າ ໂອ້ ມັນກໍເປັນເລື່ອງປົກກະຕິແລ້ວນະ ທີມງານມາກໍ ມັນກໍຕ້ອງມາຢູ່ແລ້ວ. ຝັນມື້ວານນີ້ກໍເຫັນແຕ່ນ້າບ່າວເນາະ. ອໍ ກໍຄືໃນຄວາມຝັນນະ ເຈົ້າເຫັນແຕ່ຂ້ອຍ. ໂດຍ. ກໍຄືຢູ່ເດ້ເນາະ. ຝັນວ່າທີມງານນ້າບ່າວກໍຢູ່ບ້ານ ແຕ່ວ່າມື້ວານນີ້ຝັນແຕ່ນ້າບ່າວ. ໂອ້ຍ ເຫັນແຕ່ນ້າບ່າວ ນ້າບ່າວເວົ້າຫຍັງກັບເຈົ້າ? ເອົ້າ ເຈົ້າວ່າ ບໍ່ໄດ້ເວົ້າຫຍັງ ແຕ່ວ່າເຫັນແຕ່ມາຢູ່ພີ້ບໍ່? ໂດຍ. ອໍ ແບບປົກກະຕິເລີຍ. ແບບວ່າຜິດປົກກະຕິ. ເຊົ້ານີ້ເພິ່ນເວົ້າແມ່ ເຮົາຝັນເຫັນນ້າບ່າວມາພີ້ໄດ້ໄໝ? ເອົ້າ ກໍເຫັນແລ້ວເດ້ນີ້ ຂ້ອຍກໍມາແຫຼະ ມາມື້ນີ້ພໍດີເດ້ເນາະ. ໂອ້ ລາວຝັນຄິ້ວຢູ່ ຖືວ່າລາວຝັນຄິ້ວພີ່ນ້ອງເອີຍເນາະ. ຝັນມື້ຄືນນີ້ ຝັນຄິ້ວອີ່ຫຼີເນາະ ຝັນວ່າເຮົາຊິມາ ເພາະວ່າເຮົາກໍບໍ່ໄດ້ເວົ້າລ່ວງໜ້າເດ້ວ່າເຮົາຊິມາເຊໂປນເດ້ພີ່ນ້ອງເອີຍເນາະ ມີແຕ່ວ່າມາແບບປຸບປັບເລີຍເນາະ. ເຂົາທ່ຽວອຸ່ນໆຢູ່ນີ້ ເພາະວ່າເຂົາເຈົ້າອັນນັ້ນເນາະ ໄວລຸ້ນເຂົາເຈົ້າ. ໂອ້ຍ ເບິ່ງ ແຊັກໄປແຊັກມາ ມື້ວານນີ້ກໍລົ້ມຢູ່ບ່ອນຄ້າຍທະຫານນັ້ນ ເຂົາບໍ່ກ້າພາ. ຊ່ວງສົງການນີ້ກໍ ອັນນັ້ນລະບໍ່ກ້າພາລູກໄປຊາຍແດນ ຢ້ານ ເພາະວ່າເຈົ້າແຮງຄັກແລ້ວ ແບບວ່າບໍ່ຄ່ອຍເຫັນຮຸ່ງປານໃດເດ້. ໂອ້ຍ ຂ້ອຍໄປແລ້ວຍາມແດດນີ້ຊ່ຳນີ້ໄປ ແຕ່ວ່າຕອນແລງມັນຫຼາຍເຂົາຫຼິ້ນນັ້ນ ແລ້ວເຮົາບໍ່ກ້າໄປ ພາເດັກນ້ອຍກໍບໍ່ກ້າພາໄປ ພາຕອນເຊົ້າເຂົາບໍ່ທັນຫຼິ້ນເດ້ ແລ້ວພາໄປກິນ ຊື້ຂອງກິນມາກິນ. ວຽດເຂົາເຈົ້າຊິວ່າງຢູ່ບໍ່ຊ່ວງນີ້ ງານເຂົາເຈົ້າເນາະ? ຈັ່ງວ່າວ່າງຢູ່ ວ່າງ ໂທໄປເຊັກເບິ່ງຫັ້ນແຫຼະ ໂທໄປເຊັກເບິ່ງ ເຊັກເບິ່ງ ແຕ່ວ່າບໍ່ວ່າງບໍ່ຈັກ. ວ່າງ. ເບິ່ງຈັກໜ້ອຍມືດຊິບໍ່ ລາວຄົນຫວຽດລາວຫຼິ້ນ ລາວວ່າຄັນເຈົ້າສູງຕົວມື້ໜຶ່ງລາວ ລາວບໍ່ໄດ້ຫຼິ້ນເນາະ ແຕ່ວ່າວຽກ ບໍ່ ຫວຽດເຂົາເຈົ້າບໍ່ຫຼິ້ນສົງການຢູ່ແລ້ວ. ຢ້ານລາຄາວຽກຫຼາຍບ່ອນຫັ້ນນະ ແມ່ນວ່າຢ້ານລາວຕິດວຽກຕິດຫຍັງເດ້ ຢ້ານຕິດ. ບໍ່ ມີມື້ໜຶ່ງລາວໂທມາຖາມຢູ່ໃດ໋. ບໍ່ ມື້ໃດລາວໂທມາ? ມື້ຊືນນີ້ລາວໂທມາຖາມວ່າ ເພິ່ນວ່າແນວໃດ ເພິ່ນໃຫ້ເຮັດຢູ່ບໍ່? ເພາະວ່າຟັງເບິ່ງແລ້ວປີໃໝ່ພຸ້ນລະ ເຂົາວ່າ. ກິນຂ້າວກໍຊິໃຫ້ເຮັດຢູ່ ເພາະລາວວ່າຢ່າວ່າຕົວະມັນນະ. ມຸມນີ້ ບໍ່ ລາວບໍ່ຕົວະດອກ. ກໍຊິໄດ້ອັນນີ້ ເອົາດິນຂຶ້ນ ເອົາດິນມາໃສ່ອີກເດ້ພີ່ນ້ອງເອີຍ. ແມ່ນ ດິນມາໃສ່ປະມານສ່ຳພີ້ ເພາະວ່າເວລາເຮົາຂຶ້ນມາຂຶ້ນຫຍັງມັນ ເວລາເຮົາເອົາປະຕູລົງພີ່ນ້ອງ ປະຕູສັກລົງ ແລ້ວກໍເວລາເຮົາຍ່າງລົງໂຕນີ້ມັນກໍຊິປະມານຫຼຸດກັນໜ້ອຍໜຶ່ງເນາະ. ເອົາຂຶ້ນ ແລ້ວກໍເຮັດບັນໄດຂຶ້ນອີກມຸມນີ້. ເອົາບັນໄດມຸມໃດຕູ້? ບັນໄດຂຶ້ນທາງນີ້ບໍ່? ເວົ້າຄືຊິເຮັດເຮືອນນີ້ເນາະ. ເອົາບັນໄດມັນດີໃສ່ແຫຼະເນາະ. ໂອ້ ຍ ດີໃຈເນາະ. ນີ້ ເອົາບັນໄດ ນີ້ຈະເວົ້ານີ້ ຂ້ອຍດີໃຈ. ນີ້ ຮະ ວ່າຄືນ້ອງເວົ້າສຸກອນ ລາວກໍດີໃຈແລ້ວ. ເບິ່ງຫັ້ນແຫຼະ. ເອີ ແຕ່ຈິງ ຍິນຈະເວົ້າກໍດີໃຈ ຄົນດິນຕຽມເບິດນັ້ນ ຄົນຕັດພື້ນ ຈະເອົາພື້ນອອກ ເຫັນບໍ່ ນ້ຳປາ ຈະເອົາພື້ນອອກ. ວັນໜຶ່ງຈະເອົາເຂົ້ານ້ຳປະປາ ຈະເອົາແຈນັ້ນແຫຼະ ຈະເອົາພື້ນອອກໝົດນັ້ນ. ຈັດໄປ ຈັດໄປ ຄວາມຝັນເປັນຈິງແລ້ວພີ່ນ້ອງເອີຍເນາະ. ກໍຄືມື້ນີ້ມາແຈ້ງຂ່າວດີເນາະ ກໍຄືເຮືອນນ້ອງແຕງຈິງພີ່ນ້ອງເອີຍເນາະ ກະງົບມາຄົບເປັນທີ່ຮຽບຮ້ອຍແລ້ວເນາະ. ກໍຄືທາງຜູ້ໃຫຍ່ໃຈດີ ທາງອ້າຍນ້ອຍຫັ້ນແຫຼະພີ່ນ້ອງເອີຍເນາະ ເພິ່ນກໍຝາກເງິນມາໃຫ້ເຮົາຮຽບຮ້ອຍແລ້ວເນາະ. ຈ້າງຄ່າສ້າງອີ່ຫຍັງກໍຄືແບບຄົບເລີຍ. ໂອ້ ຈຳນວນເງິນກໍຢູ່ໃນຫັ້ນແຫຼະ ລາຄາເທົ່າໃດ 25 ລ້ານ 125 ລ້ານ ກໍຄືຢູ່ຫັ້ນແຫຼະພີ່ນ້ອງ. ກໍຊຸມເຮົາຊິລົມກັບຊ່າງໃໝ່ ກັບຊ່າງຫວຽດເພິ່ນໃໝ່ວ່າ ເພາະວ່າເຮົາມີອັນນີ້ເດ້ເນາະ ມີບລັອກ ອັນມີຫຍັງ ດຽວນີ້ຊິຕໍ່ມັນວ່າ ມີແຕ່ເຈົ້າລົມກັບລາວກ່ອນ ໃຫ້ລາວມາຫາຊຸມເຮົາອີກກ່ອນ. ແມ່ນ ເນາະ ອັນເລື່ອງຕົ້ນເສົາມື້ນັ້ນລືມໄປເນາະ ວ່າຕ້ອງແຕ່ງແບບໃດ ຕ້ອງແຕ່ງຢູ່ແລ້ວ. ແຕ່ມື້ນັ້ນກໍໄດ້ເວົ້າຢູ່ວ່າແຕ່ງໝົດແລ້ວ ແປງໝົດແລ້ວເສົາ. ແມ່ນ ແຕ່ວ່າບໍ່ມີປະຕູ ມັນເວົ້ານະ. ແມ່ນໆໆ ເລື່ອງເສົານີ້ແປງ ປະຕູເຮົາບໍ່ມີຢູ່ແລ້ວ ກໍຊິໂລ່ງໆຫັ້ນແຫຼະ. ໂລ່ງເລີຍຕອນນັ້ນນະ. ປູ ເຮົາເຫັນເຮືອນແຕ່ລະບ່ອນກໍຄືກັນ ກໍເວລາເຂົາເຈົ້າປູອັນນີ້ ອັນນີ້ເປັນໝ່ອງເຮົານັ່ງຫຼິ້ນຢູ່ແລ້ວບ່ອນນີ້ນະ ໝ່ອງນີ້ນະເດີພີ່ນ້ອງ ກໍຊິມີປະຕູເດີໝ່ອງນີ້ເດີ ໜ້າຕ່າງເນາະ ໜ້າຕ່າງໃຫ້ນ້ອງແຕງຈິງໝ່ອງນີ້. ຄ່ອຍລົມກັນນີ້ ໜ້າຕ່າງໝ່ອງນີ້ ລາຄາມັນບໍ່ສູງວ່າ ມັນວ່າ ຫື? ເນາະ ສົມມຸດວ່າເຮັດກັນໄດ້ທາງນັ້ນກໍໄດ້ນະ. ໃຊ່ ແລ້ວແຕ່ຊຸມເຈົ້າ ຊຸມເຈົ້າຈະເອົາຂຶ້ນ ທາງໃດກໍໄດ້ ມັນກໍຊຸເທຂຶ້ນມາ ມັນກໍເຮັດກັນໄດ້ທາງໃດກໍໄດ້. ແມ່ນ ເຮັດປະມານຂັ້ນສອງຂັ້ນກໍໄດ້ ເພາະວ່າເຮົາຊິເອົາຂຶ້ນ ເຮົາກໍຕ້ອງມີບັນໄດຢູ່ແລ້ວ ເຮືອນບໍ່ມີບັນໄດມັນກໍບໍ່ງາມແຫຼະ. ແລ້ວແຕ່ຝັ່ງນັ້ນກັບຝັ່ງນີ້ ຊຸມເຈົ້າຢາກເລືອກທາງໃດກໍໄດ້ ບໍ່ຍາກດອກ. ອັນນີ້ກໍຄືແບບບ່ອນໃນອະນາຄົດເນາະ ແລ້ວແຕ່ເພິ່ນພີ່ນ້ອງເນາະ ບ່ອນລາວຊິປູກະໂລໃຫ້ມຸມນີ້ ແຖວນີ້ກໍເປັນບ່ອນນັ່ງຫຼິ້ນນັ່ງກິນເຂົ້າ ກໍແລ້ວແຕ່. ອັນນີ້ນີ້ຊິເປັນໝ່ອງໜ້າຕ່າງ ໃສ່ໜ້າຕ່າງອັນໜຶ່ງ ໝ່ອງນີ້ຊິເປັນປະຕູສັກລົງມາ ປະຕູສັກລົງມາ ບາງເທື່ອຊິໃສ່ປະຕູຢູ່ນີ້ເລີຍເນາະ ບາງເທື່ອໃສ່ອອກໄປທາງນັ້ນເດ້. ບາງເທື່ອປະຕູສອງໂຕຢູ່ ບາງເທື່ອຊິໃສ່ ເພາະວ່າຢູ່ນີ້ມັນຊິມີຫ້ອງສອງຫ້ອງ ມີຫ້ອງນ້ອງແຕງຈິງ ແລ້ວກໍຫ້ອງແມ່ເພິ່ນ ແລ້ວກໍມຸມນັ້ນກໍຊິເປັນທາງອອກ ພີ່ນ້ອງເອີຍເນາະ. ເຮົາຊິເຮັດຫ້ອງສອງຫ້ອງ ສອງຫ້ອງແຫຼະເນາະ ຫ້ອງໜຶ່ງ ຮະ ຊຸມເຈົ້າບໍ່ເອົາ ບໍ່ເຮັດສອງຫ້ອງບໍ່ ເຮັດຫ້ອງດຽວບໍ່? ຫ້ອງສອງຫ້ອງແຫຼະ ສອງຫ້ອງແຫຼະ ອັນ ສອງຫ້ອງແຫຼະ ໃຫ້ນັ່ງຫ້ອງໜຶ່ງ ເນາະ ແຕ່ຈິງ ປະຕູອອກໜຶ່ງ ສອງຫ້ອງກໍໄດ້. ມຸມນີ້ນະເຮັດເປັນຫ້ອງ ກໍຫ້ອງນອນຢູ່ແລ້ວມຸມນີ້ນະ ຝັ່ງນັ້ນກໍຫ້ອງນອນນະ ອັນນັ້ນເປັນຫ້ອງໂລ່ງໄປນະ ມັນທາງອອກໄປເດ້ ທາງອອກໄປອັນຫ້ອງອັນນັ້ນຊຸມເຈົ້າ ເຮືອນຄົວຊຸມເຈົ້າ. ມຸມນີ້ນີ້ເວລາເຮົາ ຄົນມາຫ້ອງ ຄົນມາຫຍັງ ເຮົາກໍເປີດໜ້າຕ່າງອອກມາລະເບິ່ງນີ້ ນຳໝ່ອງນີ້ຊິເປັນປະຕູສັກລົງມາ ປະຕູປິດມ້ຽນເລີຍ ຫຼືວ່າຊຸມເຈົ້າຊິໃສ່ປະຕູທຳມະດາບໍ່? ປະຕູທຳມະດາປະມານສອງບານບໍ່? ກໍແລ້ວແຕ່ຊຸມເຈົ້າ ເຈົ້າມັກແບບໃດ? ປະຕູສັກງາມບໍ່? ຮະ? ຈັກແລ້ວແບບໃດງາມ ແລ້ວແຕ່ ເອົາປະຕູສັກກໍງາມຄືກັນ ແບບ ແມ່ນລະ ປະຕູສັກມັນງ່າຍເນາະ ໂກກລົງມາແລ້ວກໍເອົາຂຶ້ນ. ມຸມນີ້ກໍເປັນໜ້າຕ່າງ ໜ້າຕ່າງ ແລ້ວກໍໜ້າຕ່າງຫັ້ນ. ກະປ໋ອງຢຽບກັບປະຕູຈະໃສ່ອັນໜຶ່ງ ອັນໜຶ່ງ. ແມ່ນ ນີ້ເອົາມຸມນີ້ ປະຕູນ້ອຍ ມຸມນີ້ນະ ປະຕູປ່ອງຢ້ຽມຢູ່ແລ້ວ ມຸມນີ້ນະ ໝ່ອງຂອງເຈົ້າ ເຢັນໜ້າໄປນອນບັກນີ້ຊໍ ພີ່ນ້ອງເອີຍເນາະ. ດຽວຫວຽດມາ ດຽວຊິລົມກັບຫວຽດອີກກ່ອນເນາະ ວ່າລາຄາຍັງຊິສ່ຳເກົ່າບໍ່ ເພາະວ່າມັນ ຊຸມເຮົາມີອັນນີ້ເດ້ ດິນຈີ່ແດງແລ້ວເດ້ 3000 ແຫຼະເນາະ ຊື້ຕື່ມແລ້ວເດ້ ຊື້ຕື່ມແລ້ວ ຂອງເຂົາເອົາມາກັບປະມານຫ້າເນາະ ເຂົາເວົ້າວ່າເບິດເທົ່າໃດ ເບິດ 7000 ເຂົາວ່າ ບໍ່ຮອດດອກ ເຮືອນນີ້ 7000 ປະມານ 5-6,000 ຮອດດອກ ແຕ່ນີ້ກໍໄດ້ຫຼາຍເຕີບແລ້ວເຂົາວ່ານະ ຕູ້ເນາະ ມັນ ນີ້ກໍຂ້ອຍວ່າຢາກພໍແລ້ວ ຄັນໄລ່ ຄືແບບຫຼາຍແລ້ວໃດ໋ພີ່ນ້ອງນີ້ ເວລາເຮົາເອົາກໍ່ຂຶ້ນ ກໍ່ລຽງຂຶ້ນນີ້ ຄືວ່າໄດ້ໂລດສອງຫ້ອງ ຄິດວ່ານີ້ເນາະ ເປັນໃດແຕ່ງຈິງ ຮະ ຄືຝັນຢູ່ບໍ່ຕອນນີ້ນະ? ຫຶ ນ້ຳບ່າວວ່າຄືຝັນບໍ່? ຄວາມຝັນເປັນຈິງນີ້ເດ້ ນີ້ເດ້ ສາທຸແລ້ວ ຫຶ ເກີນຝັນແລ້ວ ຄິດວ່າຊິບໍ່ໄດ້ ຄິດວ່າຄັນເພິ່ນບໍ່ມາຊ່ອຍບໍ່ໄດ້ອີ່ຫຼີໃດ໋ ລາວອີ່ຕົນເຈົ້າ ແມ່ນ ທາງອ້າຍນ້ອຍນະ ລາວອີ່ຕົນເຈົ້າ ລາວຄິດອັນນ່າ ຕອນພໍ່ລາວ ລາວວ່າ ພໍ່ລາວກໍລ້ຽງລູກນ້ອຍຄືເຈົ້ານີ້ແຫຼະ ຕອນຍັງນ້ອຍນະລ້ຽງລູກ ປາດໂທ້ ພີ່ນ້ອງເອີຍເນາະ ລາວກໍຜູ້ຊື່ຊະນະເນາະ ແມ່ນໆ ໆ ຜູ້ທີ່ໃຫ້ເງິນ ອັນນີ້ ຊະນະກໍຫ້ອຍເທິງເຮືອນລະບາດ ຜູ້ທີ່ໃຫ້ເງິນ 4 ລ້ານເດ້ ທີ່ຂ້ອຍຈ່າຍນີ້ເດ້ ເສື້ອໜ້ານະ ບໍ່ແມ່ນອັນນະ ທາງຄອບຄົວອ້າຍຕູ້ນັ້ນນະ ຊື້ເສື້ອໜ້າໃຫ້ເຈົ້າ ກໍຄືຄອບຄົວອັນອ້າຍຕູ້ນະ ຊື້ໃຫ້ນ້ອງໃຈດີ ແລ້ວກະນ້ອງລ້ຽງ ແລ້ວກະເຈົ້າ ແລ້ວກະນ້ອງແຕງຈິງຫັ້ນແຫຼະ ຜູ້ທີ່ວ່າໃຫ້ເງິນມາ 200 ດອນລາເດ້ ຊຸມເຈົ້າຊື້ນີ້ເດ້ ນັ້ນແຫຼະ ຜູ້ນັ້ນແຫຼະ ກັບທີມງານລາວເນາະ ທີມງານ ຖືວ່າແບບເພິ່ນກໍເປັນສະພານບຸນຫັ້ນນະ ທີມງານລາວກໍໃຫຍ່ຢູ່ເນາະ ທາງ ຖືວ່າລາວກໍ ປາດໂທ້ ໃຈ ລາວກໍ ໂອ້ ໃຈບຸນໃຈກຸສົນຫຼາຍໄດ໋ພີ່ນ້ອງ ທາງອ້າຍນ້ອຍນີ້ ແມ່ນ ທີມງານລາວນີ້ເນາະ ຂ້ອຍຈົນບໍ່ຄິດບໍ່ຝັນແລ້ວ ທັງໆທີ່ແບບຄົນນະບໍ່ໄດ້ຮູ້ຈັກກັນເລີຍ ແມ່ນ ບໍ່ໄດ້ແມ່ນພີ່ນ້ອງກັນຫັ້ນນະ ຄືແບບເພິ່ນຍັງຊ່ອຍມາ ເພິ່ນນະ ຄືອີ່ຕົນສົງສານເນາະ ຍອມຮັບນ້ຳໃຈເພິ່ນ ແມ່ນເນາະ ແຕ່ວ່າຖືວ່າຕູ້ນ້ອຍນີ້ກໍກັບນ້ອງແຕງຈິງນີ້ບຸນ ບຸນຫຼາຍແລ້ວ ບຸນຫຼາຍ ແມ່ນ ຕໍ່ເພິ່ນແຫຼະພີ່ນ້ອງເອີຍເນາະ ແຕ່ກີ້ແຕ່ກ່ອນກໍບໍ່ຮູ້ວ່າເພິ່ນເຮັດບຸນຮ່ວມກັນກໍບໍ່ຈັກເນາະ ແຕ່ວ່າເພິ່ນຈັ່ງຊ່ອຍມາຫັ້ນນະເນາະ ລາວເຫັນແຫຼະ ລາວຖືກຊະຕາໂລດໃດ໋ ແມ່ນ ພໍ່ຕູ້ເອີຍ ທາງອ້າຍນ້ອຍນີ້ ລາວຖືກຊະຕາກັບເຈົ້າລະ ລາວກໍເລີຍວ່າ ເພິ່ນມາຊ່ອຍແດ່ ເຮືອນນີ້ຈັກຊິເປັນ ໄດ້ແຕ່ເສົາໂຄໂລແລ້ວຄັບ ໄດ້ ແຕ່ເສົາ ແລ້ວກໍຜູ້ໃຫຍ່ທີ່ວ່າເພິ່ນເຮັດຫຼັງຄອງຫຼັງຄານີ້ແຫຼະເນາະ ຜູ້ໃຫຍ່ ເພິ່ນກໍໃຈບຸນໃຈກຸສົນ ຖືວ່າແບບເພິ່ນກໍລວມໆກັນ ຖືວ່າເພິ່ນກໍ ຫຼັງຄາຈະບໍ່ມີບ່ອນນັ່ງເລີຍ ແມ່ນ ເພິ່ນກໍໃຈບຸນສຸດໆແຫຼະພີ່ນ້ອງເອີຍ ແມ່ນແຫຼະ ຍອມຮັບເພິ່ນຢູ່ເນາະ ມີຫຍັງຢາກຝາກບອກເພິ່ນບໍ່ ທາງພໍ່ນ້ອຍນະ ເພິ່ນເບິ່ງຢູ່ເດີ ກັບທີມງານເພິ່ນເດີ ນ້ອງແຕງຈິງເນາະ ຝາກຂອບຄຸນເພິ່ນແດ່ ສາທຸ ຂອບໃຈເດີອ້າຍນ້ອຍເອີຍ ທີ່ຊ່ວຍເຫຼືອເຮັດເຮືອນເຮັດຊານໃຫ້ ຂໍໃຫ້ຢູ່ດີມີແຮງນະ ຂໍໃຫ້ໝັ້ນໃຫ້ຍືນ ຂໍໃຫ້ມີກວ່າເກົ່າ ຊ່ວຍຄົນໜຶ່ງໃຫ້ໄດ້ຄືນ 10 ຄົນ ສາທຸ ແຕ່ຈິງໆເດ້ ຂອບຄຸນພໍ່ນ້ອຍເພິ່ນແດ່ກັບທີມງານ ເພິ່ນ ຂອບຄຸນລູກ ເອົາ ຈັບ ພໍບໍ່ຮູ້ຈັກແລ້ວເວົ້າ ດີໃຈຫຼາຍ ແບບວ່າລາວເຖົ້າໆແລ້ວ ລາວບໍ່ເປັນຄວາມເວົ້າ ໂອ້ ຄືເປັນແຕ່ ຄືແບບລາວເປັນພໍ່ຄ້າໄກ່ເດ້ເນາະ ກໍຊິມີແບບ ກໍຊິເວົ້າກ່ຽວກັບໄກ່ໆແຫຼະພີ່ນ້ອງເອີຍເນາະ ກໍການຄ້າຂາຍຂອງລາວແຫຼະເນາະ ເອົາ ຝາກນ້ອງແຕງຈິງແດ່ເດີລູກເດີ ຂອບຄຸນທາງພໍ່ນ້ອຍກັບທີມງານເພິ່ນແດ່ເນາະ ໂດຍ ຂອບບຸນຂອບຄຸນພໍ່ນ້ອຍທີ່ເຮັດເຮືອນໃຫ້ລູກຢູ່ ຂອບຄຸນຫຼາຍໆ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບແລະຄວາມປ່ວຍຢ່າມີ ຂໍໃຫ້ເງິນພັນເທົ່າ ພັນໝື່ນເທົ່າ ຂໍໃຫ້ສຸຂະພາບແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ອາຍຸຍືນຍາວ ອາຍຸຍືນໝັ້ນ ຂວັນຍືນຍາວ ປີໃໝ່ນີ້ຂໍໃຫ້ສຸຂະພາບແຂງແຮງ ສາທຸ ສາທຸ ເອົາ ທາງເຈົ້າ ສາວຫວີ ເອົາອັນໄມໃຫ້ແມ່ນຳ ໂອເຄ ເອົາ ອ້າຍເນາະ ແມ່ນ ອ້າຍນ້ອຍ ຂໍຂອບໃຈເດີອ້າຍນ້ອຍທີ່ຊ່ອຍລູກຫຼານ ຊື້ດິນຈີ່ມາເຮັດເຮືອນໃຫ້ລູກໃຫ້ຫຼານຢູ່ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ປີໃໝ່ນີ້ເດີ ຂໍໃຫ້ຊ່ວຍເຮັດ ບໍ່ເປັນເວົ້າແລ້ວລືມ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ໄດ້ເງິນພັນເທົ່າ ຮ້ອຍເທົ່າ ຊິຊ່ອຍເຫຼືອລູກຫຼານກັບໄປຫາພໍ່ຄືນເດີ ສາທຸ. ເອົາ ສາທຸເນາະ. ແບບວ່າມັນອຶ້ງໃນໃຈ. ຮະ? ມັນອຶ້ງໃນໃຈ. ອໍ ກໍຄືແບບມັນຕື້ນຕັນໃຈແຫຼະ. ໂດຍ ເວົ້າຍັງບໍ່ຢາກອອກ. ໂດຍ ນີ້ແຫຼະ ເອື້ອຍນ້ອງກໍຍັງ ແບບວ່າເອື້ອຍນ້ອງກໍແບບວ່າລາວກໍຊ່ວຍຍັງບໍ່ໄດ້ ລາວກໍກົວພໍ່ກົວແມ່. ໂອ້ ຖືວ່າເພິ່ນມີພະຄຸນກັບເຮົາຫຼາຍເດ້ນີ້. ໂດຍ ຄືແບບວ່າເພິ່ນກໍຖືວ່າແບບສຸດໆເລີຍພີ່ນ້ອງເອີຍເນາະ. ໂດຍ ເອົາເນາະ ກ່ອນອື່ນເຮົາກະໃນນາມສະພານບຸນເນາະ ກະຕ້ອງຂໍຂອບຄຸນເນາະ ທາງອ້າຍນ້ອຍພ້ອມດ້ວຍທີມງານເດີເນາະ ທີ່ໃຫ້ເຮົາເປັນສະພານບຸນໃຫ້ເນາະ. ກະຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າອ້າຍຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກະຂໍໃຫ້ຈະເລີນ ຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເນາະ. ຊ່ອຍນ້ອງແຕງກິນມາສ່ຳໃດກະຂໍໃຫ້ກັບຄືນໄປຫາເຈົ້າເປັນໝື່ນເປັນແສນເປັນລ້ານໆເທົ່າພຸ້ນເດີ ອ້າຍເດີເນາະ. ພ້ອມດ້ວຍທີມງານເນາະ ທີ່ຊົດຊ່ວຍຄອບຄົວນ້ອງໆເພິ່ນມາເດີ ອ້າຍເດີເນາະ. ເອົາ ປີໃໝ່ນີ້ກະສຸກກາຍສຸກໃຈເດີເນາະ. ເຮົາກະເນາະ ມາຮອດຈອດເຖິງ ມາແຈ້ງຂ່າວດີເພິ່ນປຶບ ຊຸມເພິ່ນກະບໍ່ໄດ້ຮູ້ດອກວ່າຊິມາແຈ້ງຂ່າວດີເພິ່ນເນາະ ພີ່ນ້ອງເນາະ. ມາກະນີ້ແຫຼະ ມາເຈີເພິ່ນຢູ່ໃນເຮືອນໃນຊານເນາະ. ກະດີໃຈຫຼາຍເນາະ. ດີໃຈ. ໂອເຄ ດຽວຈັ່ງດຳເນີນການພີ່ນ້ອງ. ດຽວຊິໃຫ້ພໍ່ຕູ້ນ້ອຍໂທໄປຖາມວຽດເພິ່ນກ່ອນ ເພິ່ນວ່າງບໍ່ຫັ້ນນະເນາະ. ດຽວຈັ່ງວ່າກັນເດີພໍ່ເດີ. ໂດຍ ເອົາ ສຳລັບຄລິບນີ້ເນາະ ຂໍຕົວລ່ຳລາເລີຍເດີພີ່ນ້ອງເດີ. ສະບາຍດີ. ສະບາຍດີ. ເດີ ພໍ້ກັນໃໝ່ເນາະ. ໂດຍ.